າຍແລ້ວ ແລ້ວກໍຂາຍ ຄັນບໍ່ໄດ້ແລ້ວຂາຍເຮັດຫຍັງ? ຂາຍເອົາ. ຈັກເຂົາເອີ້ນອັນເລີນີ້ ພີ່ນ້ອງ ຮອດບໍ່ຮູ້ຊ້ຳ ນີ້ນະນີ້. ອໍ ຕຳເຂົ້າຈົນໝົດເລີຍເນາະ ອັນນີ້ນະ ຖືວ່າຫຼາຍປີໄດ້ແລ້ວເນາະ. ຫຼາຍແລ້ວ 8 ປີ 9 ປີ. ທົນຄືກັນເນາະ ມັນກະທົນຊ່ຳໂຕໃໝ່ບໍ່? ບໍ່ຮອດບໍ່? ບໍ່ຊ່ຳບໍ່? 2010 ຊື້ມາ. ກາບສະບາຍດີ ແລະກະສະຫວັດດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນນະ. ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍນະ. ນີ້ກະບັນຍາກາດໜາວໆ ພີ່ນ້ອງ ມາຊົມວິຖີຊີວິດຂອງຊາວບ້ານນາລົງເນາະ ເຂດຊົນນະບົດຄືເກົ່າພີ່ນ້ອງທຸກຄົນເນາະ. ບ້ານນີ້ກໍໄດ້ໄຟຟ້າເລີຍທຸກຄົນເລີຍ ຍັງເປັນທີ່ຊົນນະບົດເນາະ ໃຫ້ພີ່ນ້ອງໄດ້ຕິດຕາມຮັບຊົມເນາະ ເນາະ ຕຳເຂົ້າຕຳນ້ຳເລີຍ ເປັນຊາດອັນແປງແບບບ້ານໆ ຕາມຊົມນຳກັນພີ່ນ້ອງທຸກຄົນເນາະ. ມາກໍມາທັກທາຍເລີຍນະທຸກຄົນ ໝາເຫົ່ານະ ໝາເຫົ່ານ້ອງໆເນາະ ເພາະມັນບໍ່ເຄີຍຮູ້ຈັກ ໝາມັນຈະເຫົ່າແລ້ວເນາະ ໝາສາມໂຕເຫົ່າເຊວໆທຸກຄົນ. ນີ້ ພີ່ນ້ອງເພິ່ນກໍຕຳເຂົ້າຂະຫຍາເນາະ ຕຳເຂົ້າແລ້ວເລີຍເນາະ ໄວອີ່ຫຼີ. ຢ້ານໝາພຸ້ນແຫຼະທຸກຄົນ ເປຢູ່ ໝາຜ່ານຈະໄດ້ນີ້ເນາະ. ເຮືອນຊົງແບບດັ້ງເດີມເນາະ ພີ່ນ້ອງມາຕິດຕາມຮັບຊົມເນາະ. ຕຳເຂົ້າຫາກະແລ້ວ ເດັດໄປໂດຍດີເນາະ. ບໍ່ວ່າຊິເປັນເດັກນ້ອຍຜູ້ໃຫຍ່ເນາະ ເພິ່ນເຄີຍແຫຼະ ເພິ່ນໄດ້ຊ່ອຍເຫຼືອກັນເນາະ ຜູ້ລະເລັກຜູ້ລະນ້ອຍ. ຜິງໄຟພ້ອມ ໃນໜາວໆເນາະ ທະຢາງໂບງ. ຢູ່ແບບລຽບງ່າຍເນາະທຸກຄົນເນາະ ວິຖີຊາວບ້ານ. ຄວາມເກັ່ງຂອງເດັກນ້ອຍໃນຊົນນະບົດເປັນ ເຮັດຫ້ອງເລີຍແຫຼະນີ້ ມໍໜຶ່ງບໍ່ ນະ. ປໍຫ້າ ເຮັດຫ້ອງປໍສາມ ຫ້ອງປໍສາມທຸກຄົນເນາະ. ເກັ່ງຫຼາຍ ຫ້ອງປໍສາມ ມັນທະເປີດຈັງໂບງຈົນເຕັມແຫຍງເນາະ. ຜິງໄຟພ້ອມ ມັນໜາວເດ້ທຸກຄົນເດ້. ເອົ້າ ປົບແລ້ວຜູ້ນັ້ນ. ເປັນວິຖີຊົນນະບົດເນາະ ຢູ່ແບບລຽບງ່າຍພີ່ນ້ອງ. ນີ້ຫົວຄັນໄດຂຶ້ນເທິງບ້ານເພິ່ນເນາະ ລົດຈັກ ຝາເຮືອນເນາະ ຢູ່ແບບລຽບງ່າຍເລີຍທຸກຄົນເອີຍ. ນີ້ແຫຼະເນາະ ວິຖີຊົນນະບົດບ້ານເຮົາກໍແບບນີ້ແຫຼະ. ນີ້ອັນໂຄງການເຮັດຫ້ອງນ້ຳເນາະ ບໍ່ທັນແລ້ວເນາະ. ສ່ວນຫຼາຍເຂົາເຈົ້ານີ້ ໂອ້ຍ ໄດ້ຟືນເລີຍ ໄດ້ຟືນນຳອັນທະຢາງໂບງເລີຍທຸກຄົນ. ຟືນທະຢາງໂບງນີ້ເນາະ ເຂົາເຈົ້າເຮັດປະຈຳເນາະ ເຮັດນີ້ເນາະ. ໂອ້ ນີ້ທີ່ອັນນັ້ນເພິ່ນນະເນາະ. ຮະ ຫາຍ່າງເລາະວິຖີຊົນນະບົດ. ເອັດພີເລີນະ ຄອຍຜົມ ໂອ້ ເປັນເນາະ. ຍັງປົກກະຕິຢູ່ເລີຍເນາະ ເກັ່ງເນາະ. ໂອ້ ມັນນ້ຳເຕົ້າເພິ່ນຍັງມີຢູ່ເລີຍ ນ້ຳເຕົ້າໃສ່ນ້ຳກິນເນາະ ຫາບນ້ຳກິນ ຫາບນ້ຳມາກິນເນາະ. ເຂົາຕຳເຂົ້າເປັນທີ່ຊາວບ້ານ ສ່ວນຫຼາຍເຂົາຕຳແຕ່ເຊົ້າພຸ້ນເນາະ ບໍ່ຄ່ອຍຕຳມື້ແລງຊ່ວງນີ້. ນີ້ຂຸມລະເບີດ ຂຸມໂບມນີ້ຫຼາຍເດ້ທຸກຄົນ. ບ້ານດົງນາສານ ບ້ານນາລົງນີ້ເນາະ ອັນນີ້ເປັນຂຸມໂບມເດ້ນີ້ທຸກຄົນເອີຍ ຂຸມໂບມໃຫຍ່ ຂຸມລະເບີດ ເຂົາຖິ້ມແຕ່ສະໄໝສົງຄາມພຸ້ນເນາະ ຍັງເປັນຂຸມຢູ່ 40-50 ປີແລ້ວທຸກຄົນ. ເຂົາກໍບັກໄມ້ໃສ່ເນາະ ເພາະວ່າເຂົາຊິຕັ້ງເຮືອນນະ ຕັ້ງເຮືອນໃນບໍລິເວນນັ້ນເນາະ ກຳລັງກຽມປຸກສ້າງເນາະ ເພິ່ນຢ້ານອັນມັນທັບເຮືອນ ເພິ່ນກໍເລີຍບັກທຸກຄົນ. ກຳລັງອັນນັ້ນເນາະ ໝູ່ບ້ານຊົນນະບົດເຂດນີ້ເຂົາ ພະຢາງໂບງເນາະ. ນີ້ເລີກບໍ່ໄດ້ໄປເຮັດວຽກບໍ່ນີ້? ບໍ່. ເຂົາຢຸດແລ້ວບໍ່ນີ້ນະ? ຮະ? ຊຸດນີ້ເຂົາຢຸດແລ້ວບໍ່? ໂອ້ ຖ້າຢາງໂບງເນາະ ໃຫ້ພໍ່ຄ້າຫວຽດຄືກັນບໍ່ນີ້ກະ? ເອີ ນັ້ນແຫຼະ. ເກືອບວ່າຄູ່ຄ່າເຫີນເນາະທຸກຄົນ ເພາະວ່າຊ່ວງນີ້ພະມັນຕົ້ນບໍ່ເປັນລາຄາເນາະ ກໍເລີຍຖ້າເປີດຢາງໂບງໃຫ້ພໍ່ຄ້າຫວຽດເນາະ. ຕົ້ນໃຫຍ່ຕົ້ນເຍີບໍ່ແຮ່ງໄດ້ຫຼາຍເນາະ ງ່ານ້ອຍມັນກໍບໍ່ໄດ້ຫຼາຍປານເລີດແຫຼະເນາະ ມັນບໍ່ໜາຊ່ຳໂຕໃຫຍ່ນີ້ເດ້ເນາະ. ສ່ວນຫຼາຍເຂົາຈະໃຊ້ເສມເນາະທຸກຄົນ ເຂົາທະນີ້ມັນງ່າຍເນາະ ບໍ່ສູ້ເຫັນໃຊ້ພ້າບໍ່ເລີກກໍໄດ້. ພ້າມັນຍາກ ໃຊ້ພ້າໂຕໃຫຍ່. ຖ້າເອົາແຕ່ເປີມັນເນາະ ອັນ ສ່ວນອັນຕົ້ນມັນນີ້ກໍໄວ້ເຮັດພື້ນດັງ ໄວ້ເຮັດລາໂຄ. ອໍ ຕຳເຂົ້າຈົນໝົດເລີຍເນາະ ອັນນີ້ນະ ຖືວ່າຫຼາຍປີແທ້ແຫຼະເນາະ. ຫຼາຍແລ້ວ 8 ປີ 9 ປີ. ທົນຄືກັນເນາະ ມັນກະທົນຊ່ຳໂຕໃໝ່ບໍ່? ບໍ່ຮອດບໍ່? ບໍ່ຊ່ຳບໍ່? 2010 ຊື້ມາ. ສ່ວນຫຼາຍຈະໃຊ້ຄົກຫີນແລ້ວທຸກຄົນ ຊ່ວງນີ້ເນາະ. 2010. ມັນໜາວນະ ໄຄແດ່ຕຳເຂົ້າກະຍາມນີ້ເນາະ. ວ່າມັນຮ້ອນຈັກໜ້ອຍນີ້ ໄຄຍ້ອຍຕຳ. ຮ້ອນ ຕຳບໍ່ໄດ້. ໂອ້ ຜິງໄຟເນາະ ຍາມຄ່ຳໆເນາະ. ຕຳຫຸກຕຳແຜ່ຊິນເນາະ. ຕຳຂາຍບໍ່? ເອີ ຕຳຂາຍແຫຼະ ຕຳຂາຍ ແລ້ວກໍຂາຍ ຄັນບໍ່ໄດ້ແລ້ວຂາຍເຮັດຫຍັງ? ຈັກເຂົາເອີ້ນອັນເລີນີ້ ພີ່ນ້ອງ ຮອດບໍ່ຮູ້ຊ້ຳ ນີ້ນະນີ້. ເອີ ກະຕ່າ ກະຕ່າບໍ່? ເອີ ຂາຍງາມໆ ກະ ຕ່າ. ຕຳແຜ່ຊິນ ໂອ້ ຍາກຫຼາຍເນາະ ຫຼາຍຜືມຫຼາຍນັ້ນນີ້. ຍາກມັນຈະໄດ້ລະລູກເອີຍ ຍາກກະຍາກມັນຈະໄດ້. ແມ່ເຖົ້າຢ່ານຸ່ງ. ເອີ ຕຳນຸ່ງເອງ ນຸ່ງເອງຂາຍ ນຸ່ງເອງພ້ອມຂາຍພ້ອມ. ນຸ່ງກະເອງຂາຍ ກະບໍ່ໄດ້ເຫຼືອກະ ນຸ່ງເອງລູກເອີຍ. ໂອ້ ຖືວ່າເກັ່ງເນາະ ເກັ່ງສົມຄວນ. ໂອ້ຍ ຜູ້ຍິງຄູ່ມື້ນີ້ມັນຈະເປັນແລ້ວສ່ວນຫຼາຍ. ຄົນລາວເທິງເຮັດວຽກລາວບໍ່ໄດ້ແລ້ວລູກເອີຍ. ການຊິນເຄີຍຂອງໃຜມັນເນາະທຸກຄົນເນາະ. ເຮົານີ້ ໂອ້ຍ ບໍ່ເປັນດອກເນາະ. ຄົນລາວເທິງກະເຮັດນີ້. ຜູ້ໄທກະເຮັດຄືເດ້. ບໍ່ສູ້ເຮັດແລ້ວດຽວນີ້. ຄືກັນແຫຼະ. ໃນເຮືອນກະບໍ່ສູ້ຕຳແຫຼະ ເຂົາແມ່ກະ. ແມ່ນແຕ່ຄວາມເຈົ້າວ່າແຫຼະລູກເອີຍ. ບໍ່ສູ້ເຮັດແລ້ວຕຳ. ບໍ່ເຄີຍບໍ່? ເຄີຍ ເຄີຍຢູ່ ເຂົາແມ່ຫັ້ນ. ເຂົາຕຳເຜັດອະໂລບໍ່. ຜ່າຫັ້ນ. ເຮັດນົມຜ່າຈາກງິ້ວນະ. ຕ່າງກັນກະລາວເທິງເຮົາ ຄົນລາວເຮົາ. ຕຳນົມຜ່າແລ້ວກະ ຫຼືວ່າເຂົາປັກຫຼັກຫັ້ນເດ້. ຫອມໝົດແລ້ວເຂົາເນັ່ງເຊີະໄປເຊີະມານະ. ແລ້ວເຂົາງິ້ວເຊີະນະ. ເຮັດຄືກັນບໍ່ຢູ່ພີ້ກະ? ເຮັດຄືກັນເນາະ. ກັນເລີຍ. ຍັງເຮັດຢູ່ ແຖວບ້ານເຮົາກັນນັ້ນນະ ຍັງໃຊ້ຢູ່ ຍັງໃຊ້ເຮັດຄືດຽວນີ້ແຫຼະ. ແຕ່ຕຳຫູກນີ້ກະເຫັນຢູ່ຫັ້ນ ບໍ່ໄດ້ສູ່ເຫັນເຂົາຕຳແຜ່ຊິນຍາກໆແບບນີ້. ນີ້ຍາກເດ້ນີ້ ເພື່ອຊິແລ້ວນີ້. ໂອ້ຍ ຫອຍ ຫອຍ ເຮັດ ໂອ້ ຍາກນຳລາຍມັນເນາະ. ຍັງຫຼາຍຮະ ຄັນບໍ່ໄດ້ຫຼາຍໃຄແນ່ ມັນກະຍາກເດ້. ໂອ້ ຍາກຫຼາຍ ພະລາຍແຜ່ໃໝ່ກ່ອນ. ຫຍັງລະ? ຍາກລະລູກ. ເຂົ້ານຳແບ້ ຈັບແບ້ ອ້າຍໄປຂັງແບ້ລຳລອຍ ນະກອບລະກັນ. ຕຳບັກຫູເນາະ ໂອ້ ໜາວໆນີ້ເນາະ. ໜາວເລີຍ. ຕຳຕອນນີ້ໜາວເລີຍ. ຄືເຂົາທ່າຢາງໂບງນະ ໃຊ່ໄໝ ທ່າຢາງໂບງອອກກຳລັງກາຍ. ໂບງຢູ່ບ້ານແຫຼະ. ໂບງເຂົ້າຢູ່ບ້ານ. 500 ເລີຍລູກເອີຍ. 500 ກະມັນແຮງເນາະ ຄັນມັນດິບນີ້ໂຢ. ໄຄເດ້ເນາະ ເນາະ. 500 ໝໍມີມື ມີຄຳກະຂູດ ຂູດຂອງເຂົາ. ຂູດນຳພໍ່ຄ້າວຽດ. ຕຳປະຈຳທຸກມື້ເລີຍ ຈົນແລ້ວພຸ້ນແຫຼະທຸກຄົນເນາະ. ໂອ້ ຍັງຫຼາຍ ເພື່ອຊິແລ້ວເນາະ ມັນຖົງຢາງພີ່ເນາະ. ນີ້ກະຜິງໄຟມັນໜາວ ໜາວແລ້ວ. ແລ້ວ ຖ້າໄດ້ໄໝ ຢ່າເຈົ້າ ຫຼາຍຜິງໄຟເລີຍ ຄົນມັນໜາວເນາະ ຖ້າຢາງໂບງກະຍາກແຫຼະ ຄ່ຳໆ ຕ້ອງສວາຍໆເນາະ. ຫຼາຍຫູກນີ້ເກືອບວ່າຈະຄູ່ເຮືອນເນາະ ອັນຕຳເປັນຫຍັງເນາະ ສ່ວນຫຼາຍກະຕຳແຜ່ຊິນ ຕຳອີ່ຫຍັງແຫຼະ ພໍໄດ້ໃຊ້ເອງນະທຸກຄົນນະ ຕຳພໍໄດ້ໃຊ້ເອງເນາະ. ຄົກໄມ້ທຸກຄົນເນາະ ຕຳທຸກມື້ຈົນກ້ຽງເລີຍນີ້. ຄົກໄມ້ສອງອັນເນາະ ຫຼາຍຟ້າຫຼາຍປີເລີຍ ໄດ້ຄົກຫີນກະເປັນ 10 ປີແລ້ວເນາະ. ເບິ່ງວິຖີຊາວບ້ານຄືເກົ່າເນາະທຸກຄົນເນາະ ບາງທ້ອງຖິ່ນອາດຈະບໍ່ຄືກັນເດ້ທຸກຄົນເອີຍ. ຜູ້ນ້ອຍນີ້ກະເກັ່ງເນາະ. ເອົ້າ ໄປເຊີແລ້ວນີ້ ຖ້າໂດໃດ. ເອົ້າ ໄປຊະແລ້ວນີ້. ຜູ້ສາວຂີ້ອາຍເລີຍທຸກຄົນ ໄປໝົດແລ້ວ. ໄປຕັກນ້ຳເນາະ ໄປຕັກນ້ຳຕັກໃນເດ້ພີ່ນ້ອງ ຍາມຄ່ຳໆເນາະ ເພິ່ນກະເຮັດນີ້ກະໄດ້ນ້ຳອັນນັ້ນນະພີ່ນ້ອງ ນ້ຳປະປາເນາະ ໂຄງການເພິ່ນລົງໃຫ້ເນາະ ກະເລີຍໄດ້ສວນຜັກສວນຫຍ້າເນາະ. ສວນຜັກເຂົາເຈົ້າສ່ວນຫຼາຍເຂົາຈະໃຊ້ຜັກກາດຕາດແບບແໜ້ນໜາຖາວອນດີເດ້ທຸກຄົນ ເພາະວ່າເຂົາສານເອງນະ ຕັດໄມ້ໄລ່ເນາະ ມາແຕ່ປ່າເນາະ ມາແຕ່ປ່າແຕ່ດົງເນາະ ມາແຕ່ໄຮ່ນະທຸກຄົນ ແລະງົວເນາະ ເຂົາຈະໄລ່ມາຜູກເອົາໄປລ້ຽງແຕ່ລະມື້ນີ້ ໃຫ້ທຸກຄົນເດີ. ໂອ້ ເອົາມາຖົມບ່ອນກອກນ້ຳ ແປງໄດ້ນ້ຳອ່າງເນາະ. ໂອ້ ຕົກຫຼາຍເລີຍພີ່ນ້ອງ. ວ້າເດີ ໄມ້ຫຍັງພີ່ນ້ອງ ໄມ້ແກ່ນ. ໂອ້ ໄມ້ຂະຍຸງເລີຍນີ້ທຸກຄົນ ມັນມີໄມ້ຂະຍຸງຢູ່ເນາະ ຂະຍຸງເລີຍນີ້ ຂະຍຸງທຸກຄົນ. ໂອ້ ໄດ້ດັງໄຟໃຫ້ງົວໄດ້ນີ້ທຸກຄົນເດີ ແຕ່ລະມື້ນີ້ ດັງໄຟໃຫ້ງົວເນາະ ມັນໜາວເນາະ. ແຖວນີ້ຈະເປັນຟືນເຂົາເຈົ້າໝົດນະ ຈະເປັນຟືນເຂົາເຈົ້າໝົດແຖວນີ້ເນາະ. ອັນນີ້ເປັນຢາງໂບງເນາະ ທີ່ແຫ້ງແລ້ວທຸກຄົນ ຕາກແລ້ວເນາະ. ນີ້ກຳລັງຕາກຢູ່ນີ້ ໃກ້ຊິໄດ້ຂຸດແລ້ວໄດ໋ ຄືຊິແມ່ນສາມສີ່ຫ້າແດດພຸ້ນແຫຼະເນາະ ບໍ່ໄດ້ຖາມເຂົາ ໂຕຕາກນີ້ເນາະ. ນີ້ ກອບຊ່ຳນີ້ນະ ພໍຂຸດແລ້ວໄດ໋ນີ້. ໂຍມນ້ຳມັນບາດານທຸກຄົນ ມັນຍັງໃຊ້ນ້ຳບາດານຢູ່ເນາະ. ຕັກເມືອໃສ່ບໍ່? ນ້ຳກິນເຂົາໄປເອົາຢູ່ເຊີ ໃນບ້ານນີ້ເຂົາໄປຕັກໃນໃສນ້ຳກິນ? ບໍ່ຮູ້ບໍ່? ນ້ຳກິນນະ ນ້ຳເຂົາກິນນະ ນ້ຳທີ່ເຈົ້າກິນ ກິນຢູ່ໃສຈະ? ກິນໃນນີ້ເລີຍບໍ່? ເອົາໃນນີ້ເລີຍມາກິນນະ. ຕັກນ້ຳມາກິນເລີຍທຸກຄົນ ຂຶ້ນມາໃສ່ ນ້ຳໃສ່ແລ້ວເຮົາໃສ່ກອກອັນໂຄງການເພິ່ນລົງເຮີນະບໍ່? ນ້ຳເຮົາໃສ່ຫັ້ນນະ ເຮົາໃສ່ອາບໃສ່ຫຍັງ ໃສ່ນ້ຳອັນນັ້ນບໍ່? ອອກຄ່ອຍອີ່ຫຼີເນາະ. ປົກກະຕິນ້ຳສ້າງອັນນີ້ກະນ້ຳສ້າງອັນອີ່ຫຍັງ ເພິ່ນວ່າອັນອົງການສຸພານິມິດວ່າແຕ່ກີ້ນະ ພີ່ນ້ອງທຸກຄົນເນາະ ເພິ່ນມາລົງເນາະ ໃສ່ໄມ້ຄານຫາບເມືອ ວິຖີຊົນນະບົດເຮົາເນາະ ຕັກນ້ຳຕັກໃນ ຫາບມາກິນເດ້ທຸກຄົນ.